ຈົ້າ ສະບາຍດີ, ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກແທັກກິ້ງ ຍີ່ຫໍ້ຂອງແຈັກ ລຸ້ນ 1900 ມັນຊິເປັນຈັ່ງໃດນັ້ນ ເຮົາເບິ່ງການໃຊ້ງານຂອງມັນເລີຍເນາະ. ລະບົບນີ້ມັນຈະເປັນລະບົບດິຈິຕອນ, ລະບົບສຳຜັດໜ້າຈໍເນາະ, ຈໍ LED. ເວລາເຮົາເປີດເຄື່ອງຂຶ້ນມາ ມັນຈະເປັນໜ້າສີບົວແບບນີ້ເນາະ. ໜ້າສີບົວກໍໝາຍເຖິງວ່າໃຫ້ເຮົາເຂົ້າຕັ້ງໂປຣແກຣມເນາະ, ກໍຄືມັນເຂົ້າມານີ້ ແລ້ວມັນໃຫ້ເຮົາເລືອກຮູບແບບເນາະ, ກໍຄືເຮົາຊິຫຍິບແບບໃດ ແບບໃດ ແບບໃດເນາະ. ຍົກຕົວຢ່າງຄືເຮົາຫຍິບແບບທີ 17 ແລ້ວເຮົາຕິກເຂົ້າໄປເນາະ, ຕິກເຂົ້າໄປ ແລ້ວມັນກໍບອກວ່າໃຫ້ເຊບ ເຊບຢູ່ໜ້ານີ້ ມັນຈະບອກວ່າແກນ X ແກນ Y ກໍຄືຕົວໜອນຍາວ ແລ້ວກໍຕົວຄວາມຕຸ້ຍຂອງໜອນເນາະ. ເວລາເຮົາຊິເຊບເອົາຂະໜາດນີ້ແລ້ວ ເຮົາມາກົດໃສ່ຕົວນີ້ບາດໜຶ່ງເນາະ, ກໍຄື ແລ້ວມັນຈະບອກວ່າ P11 ເນາະ, ໃຫ້ເຮົາເຊບເລີຍ, ຄືເຮົາເຊບເຂົ້າມານີ້. ຖ້າມັນຢູ່ໃນໜ້າຈໍແບບນີ້ ຖືວ່າມັນບໍ່ທັນໄດ້ທຳງານ, ຖືວ່າຢູ່ໃນໜ້າຈໍໂປຣແກຣມການຕັ້ງຄ່າຂອງມັນເນາະ. ຖ້າວ່າເຮົາຊິເປີດເຄື່ອງຈັກການໃຊ້ງານ ກໍຄືໃຫ້ເຮົາມາກົດຕົວນີ້ບາດໜຶ່ງເນາະ, ມັນຈະເປັນໜ້າຈໍສີຟ້າ ກໍຄືວ່າໝາຍຄວາມວ່າລະບົບການທຳງານມັນພ້ອມເນາະ. ເຮົາມາລອງຫຍິບເບິ່ງເລີຍເນາະ, ມັນຊິອອກມາໜ້າຕາແບບໃດເນາະ. ເວລາຫຍິບແລ້ວມັນຈະອອກມາໜ້າຕາແບບນີ້ເນາະ, ຄືວ່າງາມເນາະ, ຕົວໜອນງາມພໍດີເນາະ. ຕົວນີ້ນີ້ຄືໂປຣແກຣມ P11 ເນາະ. ຈຸດພິເສດຂອງຄອມຕົວນີ້ ຄືມັນສາມາດແບບວ່າ ເຮົາເຊບເອົາໄວ້ໜ້າຈໍ ເຮົາຊິຫຍິບຈັກແບບຈັກແບບເນາະ, ຄື P9 ມັນຈະຕ່າງ, P10 ມັນຈະຕ່າງ, P11 ມັນຈະຕ່າງເນາະ. ໂດຍທີ່ເຮົາບໍ່ຕ້ອງເຂົ້າໄປຕັ້ງຄ່າ, ຄືວ່າເຮົາໂຫຼດເອົາໄວ້ທາງໜ້າມັນເລີຍເນາະ. ເວລາເຮົາຊິຫຍິບ ຕົວຢ່າງຄື P10 ເຮົາກໍກົດໃສ່ P10 ມັນຈະອອກມາເປັນແບບນີ້ເນາະ. ແລ້ວເຮົາມາລອງຫຍິບເບິ່ງເນາະ. ເຮົາຈະເຫັນວ່າມັນຈະແຕກຕ່າງກັບຕົວນີ້ເນາະ, ມັນຈະຍາວຂຶ້ນມາໜ້ອຍໜຶ່ງເນາະ. ແລ້ວຖ້າວ່າເຮົາຊິຫຍິບ P9 ເຮົາກໍກົດໃສ່ P9 ເລີຍເນາະ, ເຮົາບໍ່ຕ້ອງເຂົ້າໄປຕັ້ງຄ່າໃໝ່, ຄືກົດໃສ່ P9 ເນາະ, ມັນຈະເປັນແບບນີ້ເນາະ. ແລ້ວເຮົາມາລອງຫຍິບເບິ່ງເລີຍເນາະ. ເຮົາຈະເຫັນວ່າ P9 ມັນຈະຍາວອອກມາອີກເນາະ, ຕົວໜອນມັນຈະຍາວອອກມາອີກເນາະ. ສ່ວນປຸ່ມນີ້ກໍຄືປຸ່ມເຂົ້າເລືອກຕັ້ງຄ່າຂະໜາດຂອງກະດຸມ, ຂະໜາດຂອງຕົວໜອນເຮົາຊິຫຍິບເນາະ. ສ່ວນປຸ່ມນີ້ກໍຄືເປັນປຸ່ມໂຫຼດຂໍ້ມູນ, ກໍຄືວ່າເຮົາຊິເອົາຂໍ້ມູນຕົວອື່ນມາເຂົ້າໃນຄອມຕົວນີ້ເນາະ, ມັນຈະເຂົ້າມາເລີຍເນາະ, ມັນຈະໝາຍບອກເນາະ. ສ່ວນປຸ່ມຕົວນີ້ກໍຄືປຸ່ມເຂົ້າຕັ້ງຄ່າຂອງມັນເນາະ, ກໍຄືເຂົ້າຕັ້ງຄ່າເຄື່ອງຈັກເນາະ, ເປັນລະບົບພາຍໃນເບິດແລ້ວເນາະ ຕົວນີ້ເນາະ. ຈັກຕົວນີ້ຖືວ່າໃຊ້ງານງ່າຍ ໃຊ້ງານສະດວກເນາະ, ເໝາະສຳລັບໂຮງຈັກໂຮງງານເນາະ. ຖ້າຫາກວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ແມ່ນສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.